ຮົາຊິມາເອົາໃຈຄົນທີ່ມັກໄປທ່ຽວຕ່າງປະເທດ. ຖ້າໄປທ່ຽວຕ່າງປະເທດ ແນະນຳໃຫ້ຕິດຕັ້ງແອັບແປພາສາຂອງ Google Translate ເນາະ ເຊິ່ງເປັນແອັບຟຣີ. ເຮົາສາມາດເຂົ້າໄປໂຫຼດໃນ Play Store ເສີດຄຳວ່າ Translate ແລ້ວຕິກເອົາ Google Translate ແລ້ວກໍກົດ Install ເນາະ. ມາເບິ່ງຄຸນປະໂຫຍດຂອງມັນ ມັນໃຊ້ຈັ່ງໃດ? ເຂົ້າໄປແອັບເນາະ ແອັບ Translate ແລ້ວມັນຈະມີປຸ່ມທຳອິດນີ້ຄື Voice ເນາະ. Voice ນີ້ ເຮົາສາມາດເວົ້າແລ້ວມັນກໍຊິແປໃຫ້ເນາະ ຄື Voice ຕົວນີ້. ມາຕົວທີສອງ Conversation. Conversation ເຮົາສາມາດລົມກັບປະເທດໃດກໍໄດ້ທີ່ວ່າເຮົາບໍ່ຮູ້ພາສາເນາະ ໂດຍການປ່ຽນພາສາປະເທດນັ້ນໆຢູ່ນີ້ ແລ້ວມັນກໍຊິແປໃຫ້ເນາະ. ຕົວທີສາມຄື Handwriting. Handwriting ກໍພຽງແຕ່ເຮົາຂຽນແລ້ວມັນກໍຊິແປໃຫ້. ຕົວທີສີ່ Camera ເນາະ. Camera ຕົວນີ້ ເຮົາເຫັນປ້າຍ ຫຼືວ່າຄຳສັບທີ່ເຮົາຕ້ອງການຈະແປ ເຮົາກໍພຽງແຕ່ກົດເຂົ້າໄປແລ້ວເອົາກ້ອງໄປສະແກນເນາະ ແລ້ວມັນຊິແປໃຫ້. ຫວັງວ່າຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ ຕໍ່ທຸກໆທ່ານ. ຖ້າຄິດວ່າວິດີໂອນີ້ເປັນປະໂຫຍດຕໍ່ທ່ານ ກະລຸນາກົດຕິດຕາມເນາະ ແລ້ວເຮົາຊິອັບເດດຄລິບດີໆແບບນີ້ອອກຕະຫຼອດເນາະ.